ະບາຍດີທ່ານຜູ້ຊົມທຸກທ່ານ, ຂ້າພະເຈົ້າມີຊື່ວ່າ ສຸທິດາ. ມື້ນີ້ຈະພາທ່ານມາໄຂຂໍ້ຂ້ອງໃຈກ່ຽວກັບວິທີການເລືອກເຄື່ອງເຮັດນ້ຳແຂງແນວໃດໃຫ້ເໝາະສົມກັບການລົງທຶນການເຮັດທຸລະກິດຂອງທ່ານ. ເມື່ອທ່ານລົງທຶນກ່ຽວກັບເຄື່ອງເຮັດນ້ຳແຂງ, ການເລືອກເຄື່ອງຈັກໃຫ້ເໝາະສົມນັ້ນແມ່ນມີຄວາມສຳຄັນຫຼາຍທີ່ຈະຊ່ວຍປະຢັດຕົ້ນທຶນຕ່າງໆ, ນຳມາເຊິ່ງຜົນກຳໄລທີ່ດີທີ່ສຸດ. ໃຫ້ທ່ານພິຈາລະນາດັ່ງລຸ່ມນີ້. ໃຫ້ທ່ານກວດສອບເບິ່ງວ່າໃນລັດສະໝີ 10 ກິໂລແມັດທີ່ທ່ານຈະຕັ້ງເຄື່ອງເຮັດນ້ຳແຂງນັ້ນ ໄດ້ຢູ່ໃກ້ກັບເຂດທີ່ຢູ່ອາໄສ, ຮ້ານອາຫານ ຫຼື ຮ້ານກາເຟບໍ່, ເພື່ອໃຫ້ທ່ານຄຳນວນກ່ຽວກັບຄວາມຕ້ອງການຂອງລູກຄ້າໃນການຜະລິດນ້ຳແຂງຂອງທ່ານ. ຂໍ້ທີສອງ ໃຫ້ທ່ານສັງເກດເບິ່ງວ່າພື້ນທີ່ທີ່ທ່ານຈະຕັ້ງໂຮງງານຜະລິດນ້ຳກ້ອນນັ້ນມີຄູ່ແຂ່ງປະກອບການຢູ່ບໍ່. ຖ້າຫາກວ່າທ່ານມີຄູ່ແຂ່ງ, ທ່ານຄວນຄິດເຫັນຈຸດເດັ່ນທີ່ເຮົາຈະຜະລິດນ້ຳແຂງທີ່ມີຄຸນນະພາບດີກວ່າ ຫຼືວ່າການບໍລິການທີ່ວ່ອງໄວກວ່າ. ຂໍ້ສາມ ທ່ານຄວນມີວິໄສທັດທີ່ກ້າວໄກໃນໄລຍະເວລາ 1 ເຖິງ 5 ປີ. ຫາກທ່ານຄາດວ່າຄວາມຕ້ອງການນ້ຳແຂງຈະເພີ່ມຂຶ້ນ, ທ່ານຄວນພິຈາລະນາເຖິງເຄື່ອງເຮັດນ້ຳແຂງທີ່ມີປະສິດທິພາບສູງຂຶ້ນ ເພື່ອຕອບສະໜອງໃນຄວາມຕ້ອງການ ຫຼືວ່າປະຢັດຕົ້ນທຶນໃນຄ່າໃຊ້ຈ່າຍໃນອະນາຄົດ. ການເລືອກເຄື່ອງຈັກໃຫ້ເໝາະສົມກັບການຜະລິດ ບໍ່ພຽງແຕ່ຈະຊ່ວຍໃຫ້ທ່ານປະຢັດຕົ້ນທຶນໃນການລົງທຶນ, ແຕ່ຍັງສາມາດຮັບປະກັນໄດ້ວ່າທ່ານຈະສາມາດຂະຫຍາຍທຸລະກິດໃນອະນາຄົດໄດ້. ຖ້າທ່ານຕ້ອງການຂໍ້ມູນເພີ່ມເຕີມ, ສາມາດຕິດຕໍ່ເຮົາໄດ້ທີ່ເບີ 020 9410 9999.